ສະບາຍດີ, ຂ້າພະເຈົ້າຊື່ວ່າສັນຕິສຸກເນາະ. ມື້ນີ້ເຮົາກໍຈະໄດ້ພາທ່ານຜູ້ຊົມເມືອທ່ຽວແມ່ນ້ຳມາວ, ສາຍແມ່ນ້ຳມາວ, ພາທ່ານຜູ້ຊົມເມືອຫາປາ, ມາເບິ່ງວິທີການຫາປາ, ການກິນປາແບບທຳມະຊາດ ແລະ ຈະມີອັນຜູ້ນຳພາໃນການເດີນທາງກໍຄືພອນໄຊ. ພອນໄຊ. ເຈົ້າ ສະບາຍດີ. ເຈົ້າ ສະບາຍດີ. ມື້ນີ້ພວກເຮົາຈະເມືອຫາປາຢູ່ ຢູ່ແມ່ນ້ຳມາວ, ສາຍແມ່ນ້ຳມາວ ຈະມີວັງທອງ, ວັງຖ້ຳ. ດຽວນີ້ເຮົາກໍຈະໄດ້ເພິ່ນພາໄປຂຸດເຫຍື່ອ, ຂຸດເຫຍື່ອອາຫານເນາະ. ໄປ. ໃນທີ່ສຸດເຮົາກໍມາເບິ່ງວິທີຂອງການຂຸດເຫຍື່ອເນາະ. ເອົາ ເຫຍື່ອນີ້ແມ່ນຫຍັງນີ້? ຊື່ວ່າແມ່ນໃດ? ໄສ້ເດືອນ ໄສ້ເດືອນ. ໄສ້ເດືອນເນາະ. ອໍ ເຈົ້າ ເຈົ້າ ເຈົ້າ. ເອົາອັນເຫຍື່ອນີ້ຂຸດໄປເຮັດຫຍັງນີ້? ເມື່ອຊິດເບັດ ຊິດເບັດ. ມາຕຶກເບັດ. ເອົາປາກິນບໍ່? ກິນຢູ່. ເອົາເບິ່ງເອົາເນາະ. ນີ້ຄືເຫຍື່ອຂອງການຕຶກເບັດເນາະ. ເອີ້ນວ່າຂີ້ກະເດືອນ. ພາສາບ້ານໆວ່າຂີ້ກະເດືອນ, ແຕ່ພາສາເວົ້າແບບສຸພາບຄື ໄສ້ເດືອນ ນາງເດືອນ. ບໍ່ແມ່ນເນາະ, ໄສ້ເດືອນເນາະ. ໄດ້ບໍ່? ສ່ຳນີ້ໄດ້ບໍ່? ໄດ້ ໄດ້ ໄດ້. ສ່ຳນີ້ໄດ້ແຮງແຊບ. ແຮງແຊບເນາະ. ຄົນກິນກໍໄດ້ ຄົນກິນກໍໄດ້. ເປັນອັນ ເອົາ ໄດ້ຍິນວ່າກະປິເຂົາອັນຂີ້ກະເດືອນເຮັດ ບໍ່ແມ່ນບໍ່? ບໍ່ແມ່ນຄວາມຈິງ. ໂອ້ ອັນນັ້ນແມ່ນເຂົາຕົວະກັນຫຼິ້ນເນາະ. ສົມບູນ. ເອົາ ຄືເອົາຂີ້ກະເດືອນຕຶກເບັດ ຄືບໍ່ເອົາອັນເຫຍື່ອມົດພວກນີ້ຕຶກເບັດອະ? ມັນບໍ່ຫຼູຫຼາກາຍ ມັນຕ້ອງແບບນີ້. ອໍ ແບບນີ້ ປາບໍ່ກິນໜ້ອຍ. ເອົາ ລອງກິນໂຊເບິ່ງດູ ເປັນແນວແຊບບໍ່? ກິນບໍ່ໄດ້. ອໍ ເອົາ ປາກິນໄດ້ເນາະ. ມັນຕ້ອງຈືນກ່ອນຈຶ່ງກິນ. ຈືນແຮມໆເນາະ. ແກ້ມເຫຼົ້າ ແກ້ມເຫຼົ້າຂາວ. ໂອ້ ແຊບ ສຸດຍອດເລີຍ. ສ່ຳນີ້ພໍແລ້ວບໍ່? ພໍແລ້ວ ພໍແລ້ວ. ພໍເນາະ. ມາ ໄດ້ເຕັມຂອງນຳປາ. ເອົາ ພາເມືອອັນຕຶກເບັດເນາະ. ລຸຍເລີຍ ລຸຍເລີຍ ລຸຍເລີຍ. ມາ. ພໍກ່ອນ. ວັນນີ້ຈັກເພິ່ນເຮັດຫຍັງເນາະ, ເພິ່ນຕັດໄມ້ຢູ່. ເຮົາລອງໄປຖາມເພິ່ນເບິ່ງວ່າເພິ່ນເຮັດຫຍັງ. ເອົາ ອັນຕັດໄມ້ນີ້ ຕັດໄປເຮັດຫຍັງເນາະເຈົ້າ? ເຮັດຄັນເບັດ. ອໍ ຄັນເບັດນີ້ໃຊ້ໄມ້ ໃຊ້ໄມ້ນີ້ເຮັດກໍໄດ້ບໍ່? ໄດ້. ເອົາໄມ້ ໄມ້ ຊື່ວ່າໄມ້ຫຍັງນີ້? ໄມ້ອັນຊິກ. ໄມ້ຊິກແປວ່າ? ໄມ້ຫົກ. ໂອ້ ຊິກພາສາອັງກິດ ຫົກພາສາລາວ. ທີຊິກ ທີຊິກ. ທີຊິກ ທີຊິກແປວ່າ? ໄມ້ຫົກ. ໂອ້ ໄມ້ຫົກ. ເອົາຫັ້ນ ເລືອກໄມ້ ເລືອກອັນໃດ? ເລືອກທີ່ ດຶງຊ່ວຍ ໄມ້ອັນ ມັນຍາວກໍຄືດີ. ເອີ ຕົວນັ້ນ ຕົວນັ້ນນະ. ໂອ້ ທາງສຸກນະ ໂອ້ ຮູ້ສຶກເມື່ອຍຫຼາຍ ຍ່າງມາຮອດ 30 ນາທີແລ້ວ ທີ່ເຂົ້າຊົ່ວໂມງແລ້ວ ບໍ່ຮູ້ວ່າໄດ້ເຄິ່ງທາງໜຶ່ງແລ້ວບໍ່. ລອງໄປຖາມເບິ່ງເດ້ ເບິ່ງທຳມະຊາດນີ້ສວຍງາມຫຼາຍ. ທຳມະຊາດຫ້ວຍນ້ຳມາວ ນີ້ຄືຫ້ວຍນ້ຳມາວ ທຳມະຊາດວິວງາມ. ເຫັນແລ້ວຢາກມາຊົມ ນີ້ຄືຕາດທຳມະຊາດເລີຍ. ຈາກເຮົາຍ່າງມາຮອດໃສແລ້ວ ໃກ້ຈະຮອດແລ້ວບໍ່? ນີ້ເດີນທາງມາແລ້ວ ເຄິ່ງທາງແລ້ວ ເຄິ່ງທາງແລ້ວ. ອີກຈັກໜ້ອຍກໍຈະຮອດແລ້ວ. ທຳມະຊາດງາມຫຼາຍ. ໂອ້ ໂອ້ ຄິດວ່າຍັງບໍ່ຮອດເຄິ່ງທາງກໍໄດ້ເມື່ອຍແລ້ວ ທໍ້ແລ້ວເດ້ ຊິໄດ້ກັບບ້ານປ້າແລ້ວ. ໂອ້ ລືມຫາຍເມື່ອຍເລີຍ. ໂອ້ຍ ເມື່ອເປັນໄດ້ນີ້ທຳມະຊາດງາມເນາະ. ແມ່ນ ຖ້າທຳມະຊາດງາມນີ້ແຮ່ງຫາຍເມື່ອຍເລີຍ ມີກຳລັງໃຈສູ້ລະ. ໂອ້ ແມ່ນລະ. ໂອ້ຍ ອ້າຍ ຮອດແລ້ວບໍ່? ໃນທີ່ສຸດເຮົາກໍມາຮອດແລ້ວ. ໂອ້ ໂອ້ ເບິ່ງຊົມເບິ່ງຄ່ຳ. ເອົາ ນີ້ມາຮອດແລ້ວນີ້. ໂອ້ ງາມໆ ເບິ່ງຜາ ຜານີ້ ຜາ ມີແຕ່ຂີ້ເຈຍນະ ແມ່ນບໍ່? ເຮັດເຄື່ອງ ເຮົາຊິຕຶກເບັດຢູ່ໃສ? ໂອ້ ບັງຢູ່ຫວາ? ໂອ້ ມີປາຫຼາຍບໍ່? ມີປາຫຼາຍ. ປາທຳມະຊາດນີ້ແຊບເດ້ເນາະ ປາທຳມະຊາດຢູ່ໃນແນວນີ້. ປີ້ງກັບເຂົ້າປູດສຸດຍອດ. ນີ້ໃກ້ໆ ຕົງນີ້ນ້ຳຕົກຕາດ. ໂອ້ ເພິ່ນວ່າມີນ້ຳຕົກຕາດ ໄປ ລອງພາກັນໄປເບິ່ງດູ ເຫັນບໍ່? ໂອ້ ມີນ້ຳຕົກຕາດອີກ ໄດ້ທຳມະຊາດອີກເຈົ້າ. ໂອ້ ງາມໆໆ ເບິ່ງເອົາ ເອົາ ນ້ຳຕົກຕາດທຳມະຊາດ. ເອົາ ເພິ່ນເອີ້ນນ້ຳຕົກຕາດຫຍັງນີ້? ໂອ້ ແຕ່ວ່າ ເຂົາວ່ານ້ຳຕົກຕາດວັງຄຳ. ໂອ້ ນ້ຳຕົກຕາດວັງຄຳ. ເອົາ ລອງຖ່າຍເບິ່ງດູ ເບິ່ງງາມດູ. ໂອ້ ບໍ່ແມ່ນ ແມ່ນໄມ້ຄ້າງບໍ່ ບ່ອນຕາດນີ້ ແມ່ນບໍ່? ບໍ່ແມ່ນ ໄມ້ຄ້າງເທິງບໍ່? ບໍ່ແມ່ນ ຫີນໝາກຂ່າ ມັນຫີນໝາກຂ່າ. ແມ່ນລະ. ອ້າວ ມັນຄືໄມ້ເນາະ. ແມ່ນໄມ້. ໂອ້ ເອົາ ແລ້ວໃນນີ້ມັນເປັນຫຍັງວະ? ມັນຄືວ່າເປັນໂລ່ງອົກລົກອັນນີ້. ແຕ່ກ່ອນມັນເປັນຖ້ຳ ແລ້ວມັນທະລຸລົງ. ແຕ່ກ່ອນເປັນຖ້ຳ. ແມ່ນລະ. ເປັນຖ້ຳແລ້ວມັນທະລຸລົງ ທະລຸລົງແລ້ວເປັນຕາດອັນນີ້. ໂອ້ ແຕ່ກ່ອນນີ້ງາມກວ່ານີ້. ກ່ອນງາມກວ່ານີ້. ຖ້ຳນີ້ມີຄົນມາຫຼິ້ນຫຼາຍບໍ່? ບໍ່ມີ ເພາະວ່າການເດີນທາງມັນຍາກລຳບາກ. ເອີ ໂອ້ ທາງດີນີ້ມີຄົນມາຫຼິ້ນຫຼາຍຢູ່ເດ້ເນາະ. ທຳມະຊາດ ທຳມະຊາດ. ແຕ່ວ່າສ່ວນຫຼາຍ ເອົ້າ ຄືເຫັນຄົນມາຫາກິນ ຄົນທາງໃດ? ຄົນ ນບ້ານເຮົາແຫຼະ ຄົນຫຼາຍທາງ. ໂອ້ ສະແດງວ່າມີຫຼາຍບ້ານເນາະ ມີຫຼາຍບ້ານມາຫາກິນ ແລ້ວກໍມາເລາະທ່ຽວຊົມທຳມະຊາດ. ສ່ວນຫຼາຍເພິ່ນມາວັນເສົາວັນອາທິດບໍ່? ແບບຄອບຄົວມາສັງສັນ ໝູ່ຄູ່ມາສັງສັນກັນ ມາມ່ວນຊື່ນ. ໂອ້ ອາກາດແຈ່ມໃສ ອາກາດສົດຊື່ນ ສົດຊື່ນແທ້ເລີຍ. ນັ້ນແຫຼະ ເອົາໄປ ແນວໃດ ເຊັກເບັດເຮົາ ປະກອບເບັດ ປະກອບເບັດ ປະກອບເບັດເດ້. ໂອ້ ໄປໆ ນຳທາງ ນຳທາງ ປະກອບແນວໃດ ເຊັກເບັດນີ້ເຮັດແນວໃດ? ຂັ້ນຕອນ ຂັ້ນຕອນ ຕົວນີ້ຕ້ອງປັກກ່ອນ ປັກຊີ້ ປັກນີ້ ຍ້ອນໜ້ອຍໜຶ່ງ ຈາກນັ້ນກໍຍ້ອນຄອມ. ໂອ້ ເວລາປາກິນນີ້ມັນ ປາກິນນີ້ມັນສັ່ນຢູ່ປາຍເນາະ ສັ່ນດັກໆຢູ່ປາຍຫັ້ນ. ໂອ້ ຈົບແລ້ວຂັ້ນຕອນ ຄືວ່າຈົບຂັ້ນຕອນ ມີແຕ່ວ່າເຮົານັ່ງຖ້າ ນັ່ງຖ້າປາກິນເບັດເນາະ. ປາກິນເບັດແລ້ວມັນຈະສົ່ງສັນຍານວ່າໃຫ້ອັນປາຍຄັນມັນສັ່ນນອກໆ ອັນປາຍຄັນສັ່ນນອກໆຍາມໃດນີ້ສະແດງວ່າປາກິນເບັດເນາະ. ແລ້ວຈັບຮື້ຂຶ້ນມາ ຊີ້ ຄືປິດ ຈັບຄັນນີ້ເນາະ ຮື້ຂຶ້ນມາ ບໍ່ມັນແພງ ປາມັນຕົກ. ໂອເຄ ໂອເຄ ເພື່ອນັ່ງຖ້າ. ໄດ້ຕົວໜຶ່ງ ໄດ້ຕົວໜຶ່ງ. ບັດນີ້ກໍເຂົ້າສູ່ຂະບວນການໃນການປີ້ງປາ. ເຮີ້ຍ ປາກໍໄດ້ຫຼາຍເນາະ ຫຼາຍໂຕເຕີບ ໄດ້ສາມຮີບ ປາສາມຮີບ. ອັນນີ້ໄດ້ຈາກເພິ່ນຕຶກເບັດເນາະ ຕຶກເບັດແລ້ວກໍຂອງປາແດ່. ອັນນີ້ຄືໝົກປາ ປາບົກແມ່ນບໍ່? ປາຂຽວ ປາຂຽວ. ໂອ້ ປາຂຽວ. ເອົາປາຂຽວນີ້ເຮັດແນວໃດຈຶ່ງໄດ້ມັນ? ຄືເອົາຕາມບົກ. ໂອ້ ຕາມບົກ ຍອດຂຶ້ນ. ໂອ້ ເອົາອັນປາຂາວນີ້ຕຶກເບັດຂອງແຮເນາະ. ໂອ້ ໄດ້ຫຼາຍ ຕຶກເບັດໄດ້ຫຼາຍກະ ເບັດໄດ້ຫຼາຍ. ອ້າວ ນັ້ນສຸກແລ້ວ ຖ້າແຕ່ມັນສຸກຢ່າງດຽວໄດ້ເລີຍນະ. ປາສຸກແລ້ວ ເບິ່ງເອົາ ໄດ້ຄວາມຫຼາຍ ຈາກສີມື ຈາກຂີ້ມື ເອົາ ຢູ່ບໍ່ວ່າສີມື ຈາກຂີ້ມື ປາມັນຫຼາຍຢູ່ ແຕ່ຄວາມສາມາດໃນການຈັບປາມັນບໍ່ມີເນາະ ບໍ່ພຽງພໍ. ນີ້ກຳລັງຖ້າປາຂຽວສຸກ ຖ້າປາຂຽວສຸກແລ້ວໄດ້ກິນລະ. ໃຈລໍ ໃຈລໍ ໃຈລໍ. ເອົາລະ. ຫ້າງພາເຂົ້າພານ້ຳ ກຽມກິນເຂົ້າ ກິນເຂົ້າແບບທຳມະຊາດ ທຳມະຊາດ. ໂອ້ຍ ນັ່ງດີໆເຈົ້າ ນັ່ງດີນະ ນັ່ງດີໆ ກິນດີໆ ແບບທຳມະຊາດ. ໂອ້ ລືມ ເອົາອັນ ໝົກປາບົກ ໝົກປາຂຽວ ລົງມາປາບົກ ໝົກປາຂຽວ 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 ສຸດຍອດ ສຸດຍອດ. ເບິ່ງສີມື ທອນໄຊເນາະ ໝົກປາຂຽວ ໝົກປາຂຽວ. ໂອ້ຍ ສຸດຍອດ ຕອນເອົາມາກໍບໍ່ແມ່ນສຸດຍອດ ມັນຫັກ ບາງອັນກໍບໍ່ສຸດຍອດຊ້ຳ ຍອດຫັກກ່ອນ ກົກມັນບໍ່ແມ່ນຍອດ. ແຕ່ປາຂຽວນີ້ສຸດຍອດແທ້ ສຸດຍອດ ສຸດຍອດ. ປາຂາວ ປານ້ຳນີ້ບໍ່ສຸດຍອດນະ ແຕ່ສຸດຫົວສຸດຫາງ. ມາເດີ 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 ກິນປາສຸດຫົວສຸດຫາງ. ວ້າວ ເປັນຈັ່ງໃດລະ ປາສຸດຫົວສຸດຫາງ? ເອົາ ສຸດຍອດ. ໂອ້ຍ ຖືກເຂົ້າມາ. ໂອ້ ເພິ່ນວ່າມາປ່ານີ້ເຮັດແນວໃດ ກ່ອນຊິກິນເຂົ້າກິນນ້ຳ? ເພິ່ນວ່າກ່ອນຊິກິນເຂົ້າກິນນ້ຳມາປ່ານີ້ ຕ້ອງນັ້ນກ່ອນ ຈ້ຳເທວະດາທີ່ ເພື່ອໃຫ້ເຮົາມາແລ້ວມີຄວາມປອດໄພ ບໍ່ເຈັບບໍ່ໄຂ້. ຕາມຄວາມເຊື່ອຂອງຜູ້ເຖົ້າຜູ້ແກ່ເພິ່ນບອກ. ເອົາປາເພິ່ນແດ່ໂຕໜຶ່ງ ເອົາປາບົກໃສ່ ປາຂຽວໃສ່. ເຈົ້າ ຂໍໃຫ້ຂ້າພະເຈົ້າທັງສອງຄົນ ຂ້ານ້ອຍທັງສອງຄົນເດີນທາງປອດໄພ. ເອົາໄວ້ເທິງ ເຂົ້າສູ່ການກິນພຸ້ນແດ່. ເບິ່ງແດ່ ເບິ່ງແດ່ ກິນນະ ແຊບ ທ່ານຜູ້ຊົມ. ໂອ້ ໝາກເຜັດ ໝາກເຜັດ ນີ້ໝາກເຜັດ ສຸດຍອດ ສຸດຍອດ. ແຊບຫຼາຍຮະ ແຊບອີ່ຫຼີ. ເອົ້າ ຄືກິນປາໄດ້ຫວາ? ວ້າວ ກິນປາກ່ອນ. ໝາກເຜັດ ແຊບ. ໂອ້ ເຜັດ ປາຂາວ ສຸດຫົວສຸດຫາງ ບໍ່ສຸດຍອດຊ້ຳ. ປາຂຽວ ປາຂຽວ. ເບິ່ງເນາະ ນ້ຳປາຂຽວ ຊິມກ່ອນ. ເຂົ້າຕິດມືເລີຍ ມືບໍ່ລ້າງ ເຈີເຮີ. ປາຂຽວ ສຸດຍອດ ແຊບ. ຂັ້ນຕອນສຸດທ້າຍ ເຮັດມາສຸດທ້າຍ. ເອົາ ແຊບມາ ແຊບມາ ກິນໝົດ. ແຊບ ແຊບ ກິນຈົນໝົດ ເຫຼືອປາສາມໂຕ. ຄືຊິແມ່ນສາມແມ່ຄົວຢູ່ບໍ່ ຫຼືວ່າພໍ່ຄົວ? ສອງພໍ່ຄົວ ສອງພໍ່ຄົວ. ໂຕນີ້ແມ່ນໂຕແມ່ເນາະ ສອງພໍ່ຄົວແມ່ໜຶ່ງ. ໄດ້ຊີມຜູ້ສາວກັນໄດ້ ປາບໍ່ຍ່ອຍ ຂະໜາດປີ້ງຍັງຊີມຜູ້ສາວ. ເອົາ ເອົາໂຕ ເອົາໂຕເບິ່ງ. ອັນນີ້ມີໜ້ອຍ ກິນປະຢັດ. ແຊບຫຼາຍ ກິນໝົດ. ແຊບຫຼາຍ. ເຫຼືອແຕ່ນີ້ ປວດ. ລອກ ລອກ. ແຊບ ແຊບ. ເບິ່ງຕູບຄັກ ຫຼັງຄາຕູບ ເນາະ ຕູບເພິ່ນເຮັດນະ ຫຼັງຄາສຸດຍອດ. ປົກກະຕິວ່າຝົນຊິຕົກ ກໍເລີຍພາກັນເຮັດຕູບ ຝົນບໍ່ຕົກເລີຍ ບໍ່ເຮັດເລີຍ. ເພາະຢູ່ນີ້ມັນຮົ່ມຢູ່ແລ້ວ ມີຮົ່ມກົກໄມ້ໃຫຍ່. ຈົບ ຮຽບຮ້ອຍ. ແຈ່ວນີ້ເອົາໄວ້ເນາະ. ເອົາ ມ້ຽນພາເຂົ້າ ກິນແລ້ວເນາະ. ໂອເຄ ເອົາ ຮຽບຮ້ອຍ ຖືວ່າແຊບ. ມີແຕ່ວ່າເດີນທາງກັບສູ່ບ້ານເຮົາຄືເກົ່າ. ກົດໄລກົດແຊ ກົດໄລກົດແຊໄດ້ເດີ. ສາຍນ້ຳມາວ ອັນນີ້ສາຍນ້ຳມາວ. ນີ້ສາຍນ້ຳມາວ ນີ້ລະສາຍນ້ຳມາວແທ້ໆເລີຍ. ເປັນໃດສາຍນ້ຳມາວ ເຫັນບໍ່? ສາຍນ້ຳມາວນີ້ໄຫຼຍາວຢຽດ. ເພິ່ນວ່າສາຍນ້ຳມາວນີ້ພິດສະດານ ນ້ຳພິດສະດານ ນ້ຳໄຫຼຈາກໃຕ້ຂຶ້ນສູ່ເໜືອ. ອ້າວ ມີແຕ່ເທົ່ານັ້ນເດ້ ໄປກັບ. ກົດໄລກົດແຊເດີ. ກ່ອນເຮົາຈະກັບເຮືອນເນາະ ເຮົາພາກັນມາເບິ່ງອັນ ຮາກຫົວບັກຄຳ ຮາກຫົວບັກຄຳ ຄວາມສວຍງາມຂອງຖ້ຳ ມີນ້ຳຕົກຕາດ. ນີ້ຄືໝາກຂຽບ ໝາກຂາມ ລົງມາ ມີໝາກຂາມຈາກ ມັນຈະລົງມາໃນຖ້ຳ ເຫັນວ່າມັນເປັນຖ້ຳລົງ ກ້ອນນີ້ ຫຼັງຈາກທີ່ເຮົາໄດ້ທ່ຽວຊົມທຳມະຊາດແລ້ວ ກໍກິນເຂົ້າກິນນ້ຳ ຊິໄດ້ກິນປາທຳມະຊາດ. ທີນີ້ເຮົາກໍຊິໄດ້ ກ່ອນຊິກັບ ເຮົາເລີຍວ່າພາກັນມາເບິ່ງອັນນ້ຳຕົກຕາດນີ້ອີກຄັ້ງໜຶ່ງ ອີກເທື່ອໜຶ່ງເນາະ ເພື່ອຊິໄດ້ເປັນພາບລະນຶກໃນຫົວໃຈຂອງເຮົາ. ວັນນີ້ເຮົາກໍຊິໄດ້ລາບາຍບາຍກ່ອນເນາະ. ເອົາ ບາຍບາຍ ພົບກັນໃນໂອກາດໜ້າ. ຂໍໄລກົດແຊເພຈຂອງເຮົາໄດ້ເດີ ເພຈສາຍນ້ຳມາວ. ແມ່ນ ສາຍນ້ຳມາວ ສາຍນ້ຳມາວ. ຢ່າລືມກົດໄລກົດແຊເພື່ອເປັນກຳລັງໃຈໃຫ້ພວກເຮົາແດ່. ຂໍຂອບໃຈ.